ລົດຄາທຸກຄົນ ລົດຄາທຸກຄົນ. ຄາອີກທຸກຄົນເອີຍ ຄາອີກທຸກຄົນເອີຍ ສຸກອີກແລ້ວ. ໂອ້ຍ ມັນລຳບາກທຸກຄົນເອີຍ ກວ່າຊິເຮັດໄຮ່ຮອດສວນນີ້ກໍໄດ້ເນາະ. ຄາທຸກຄົນເອີຍ ຄາແລ້ວທຸກຄົນ. ລຸກສຸກ ລຸກສຸກ ລຸກສຸກ. ຜູ້ສັກ ຜູ້ໃສ່ ທຸກຄົນ. ອ້າວ ໄປນຳກັນທຸກຄົນ ໄປໃສ່ກ້າໃສ່ບຸ້ງໝົດເລີຍທຸກຄົນມື້ນີ້ ຖືວ່າລົດກໍເຕັມທຸກຄົນເລີຍ. ຂ້ອຍກໍຊິຂຶ້ນທາງໃດເນາະ ຊິເຂົ້ານັ່ງນຳໂຊເຟີໄປທຸກຄົນເລີຍ. ອ້າວ ຖືວ່າຄົນຊາວໄຮ່ຊາວນາກໍປະມານນີ້ທຸກຄົນເລີຍ ເຂົາເຈົ້າກໍກຳລັງກະກຽມໄປເມືອໄຮ່ເມືອນາເນາະ. ຖືວ່າພາບຕີງພາບສັ້ນກໍຂໍໂທດຂໍອະໄພທຸກຄົນ. ມານັ່ງນຳໂຊເຟີນີ້. ວ່າຂ້ອຍກະບໍ່ໄດ້ໄປນຳເຂົາທຸກຄົນເລີຍ ຖືວ່າຍ່າງທາງລັດເອົາ ລົດເຕັມ ກໍເລີຍຍ່າງທາງລັດທຸກຄົນ. ເອົາ ໄປພົບກັນຢູ່ທີ່ບ່ອນໃສ່ກ້າທຸກຄົນເລີຍ. ວ່າກໍເລີຍຍ່າງມາທາງນີ້ທຸກຄົນນະ ຍ່າງລັດມາທາງນີ້ກ່ອນ. ອັນນີ້ສະພານຂົວທຸກຄົນ ຂົວຂ້າມແມ່ນ້ຳ. ກໍປະມານນີ້ທຸກຄົນ ຂົວຂ້າມກໍໄດ້ ພໍໄປໄດ້ທຸກຄົນເລີຍ. ຖືວ່າມາຮອດກາງນາເຂົາເຈົ້າ ຂ້ອຍກະໄດ້ຖ່າຍວິວໃຫ້ທຸກຄົນ ໃຫ້ເພື່ອນໆໄດ້ເຫັນທຸກຄົນເອີຍ ໃຫ້ເພື່ອນໄດ້ຊົມເຫັນ. ຖືວ່າປະມານນີ້ ຍາມລະດູເຮັດໄຮ່ເຮັດນາທຸກຄົນເອີຍ ບັນຍາກາດກໍສວຍສົດງົດງາມດີທຸກຄົນເອີຍ. ຖືວ່າບໍ່ຮ້ອນບໍ່ໜາວທຸກຄົນ ພໍດີພໍດີເນາະ. ຕອນນີ້ກໍປະມານ 7 ໂມງທຸກຄົນ 7 ໂມງປາຍໆທຸກຄົນ 7 ນາລິກາປາຍໆ. ຝົນບໍ່ຕົກທຸກຄົນມື້ນີ້ 2-3 ວັນລະຝົນຕົກທຸກຄົນ ໄປທາງໃດເກືອບໄມ່ໄດ້ທຸກຄົນ. ລົດຄາທຸກຄົນ ລົດຄາທຸກຄົນ. ບໍ່ງ່າຍທຸກຄົນເອີຍ ກ່ອນຊິຮອດທົ່ງໄຮ່ທົ່ງນານີ້ກໍໄດ້ ເສັ້ນທາງກໍປະມານນີ້ທຸກຄົນເອີຍ. ລົດຄາທຸກຄົນ ປັ່ນ ຖືວ່າເມື່ອຍທຸກຄົນ ໄດ້ຊຸກລົດນຳເຂົາ. ຄາອີກທຸກຄົນເອີຍ ຄາອີກທຸກຄົນເອີຍ ສຸກອີກແລ້ວ. ໂອ້ຍ ມັນລຳບາກທຸກຄົນເອີຍ ກວ່າຊິເຮັດໄຮ່ຮອດສວນນີ້ກໍໄດ້ເນາະ. ຄາທຸກຄົນເອີຍ ຄາແລ້ວທຸກຄົນ. ລຸກສຸກ ລຸກສຸກ ລຸກສຸກ. ຖືວ່າຕິດໜັກເກີນ ແລ້ວກະຄາທຸກຄົນ ລົດກໍໄດ້. ທຸກຄົນເອີຍ ຜູ້ ໂອ້ ຢ່າ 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 ກົວລົດປີ້ນພໍປານນັ້ນທຸກຄົນ. ປະມານນີ້ທຸກຄົນເອີຍ. ເອົາ ໄປເຈີກັນຢູ່ທົ່ງນາພຸ້ນເດີທຸກຄົນເດີ ໃກ້ຈະຮອດລະ. ອ້າວ ຖືວ່າກ່ອນຊິຮອດທົ່ງໄຮ່ທົ່ງນາກະບໍ່ທຳມະດາທຸກຄົນ. ທັກທາຍສະບາຍດີເພື່ອນເກົ່າ ຫຼື ເພື່ອນໃໝ່. ມື້ນີ້ກະຂ້ອຍມາສັກກ້າທຸກຄົນເດີ. ກ່ອນອື່ນກະຢ່າລືມທຸກຄົນເອີ ຢ່າລືມກົດ Subscribe ຕິດຕາມເປັນກຳລັງໃຈ ແລ້ວກະຂໍຂອບບຸນຂອບຄຸນ ເພື່ອນໆທຸກຄົນ ທຸກກຳລັງໃຈ ຍອດທຸກຄອມເມັນທີ່ຕິດຕາມຂ້ອຍໄປເລີຍມາ. ມື້ນີ້ກະຂ້ອຍກະຊິມາສັກກ້າທຸກຄົນເອີຍ ຊ່ວງລະດູປັກດຳນາປີແລ້ວທຸກຄົນ ແຕ່ວ່າຍັງໃສ່ກ້າກ່ອນທຸກຄົນເດີ. ຕອນນີ້ກະມາຮອດເທງແລ້ວທຸກຄົນ ຍັງບໍ່ທັນໄດ້ລົງໄປໃສ່ກ້າທຸກຄົນເອີຍ ຖືວ່າພັກເຊົາເມື່ອຍຈັກໜ້ອຍກ່ອນທຸກຄົນ. ເອົາ ຢ່າລືມທຸກຄົນເອີຍ ຮັກແພງກັນຄືເກົ່າເດີທຸກຄົນເດີ. ຖືວ່າປະມານນີ້ທຸກຄົນເດີ ສັກກໍໄດ້ ແຕ່ບ້ານຂ້ອຍແຫຼະ ບາງຄົນກໍຫວ່ານທຸກຄົນ ບາງຄອບຄົວກໍເຂົາເຈົ້າແບບວ່າສັກແບບນີ້ທຸກຄົນເດີ. ຖືວ່າສ່ວນຫຼາຍກໍສັກແບບນີ້ລະງ່າຍກວ່າທຸກຄົນເດີ ແບບວ່າກ້າກໍມັນສູງ ກໍມັນແບບວ່າມັນສວຍທຸກຄົນເດີ. ຖືວ່າເຮົາຫວ່ານແລ້ວມັນຍາກ ແບບວ່າແນວເຄີຍວ່າງ່າຍເນາະທຸກຄົນ. ເອີ ແບບນີ້ງາມ ແບບນີ້ ແບບນີ້ລະງາມ ບັດລົກດຳກໍສະບາຍ ພາສາບ້ານເຮົາງ່າຍໆແບບນີ້. ແມ່ນນະ ຖືວ່າເກືອບວ່າຢາກ 100% ເຮັດແບບນີ້ ຄັນ 100% ບ້ານໆແບບນີ້. ຢູ່ທາງເໜືອພະ ເຂົາກອງເອົາທາງເໜືອ ກອງໄວ້ ກອງແບບອັນຍອດນະເນາະ. ເອີ ເຂົາກອງ ກອງ ແມ່ນລະ ມັນກະແຕກຕ່າງກັນທຸກຄົນເລີຍ ກໍຄືເພິ່ນວ່າ ແຖວອຸດົມໄຊເນາະ. ແມ່ນລະ ຖືວ່າປະມານນີ້ທຸກຄົນ ເຂົາເຈົ້າໃສ່ກໍໄດ້ ໃສ່ກ້າກັນທຸກຄົນເດີ. ຖືວ່າໃສ່ໂດຍມືທຸກຄົນນະ ອັດຕະໂນມື ບໍ່ແມ່ນອັດຕະໂນມັດເນາະ. ຖືວ່າສາມັກຄີກັນທຸກຄົນເດີ ຖືວ່າເຈົ້າຊ່ອຍຂ້ອຍ ຂ້ອຍຊ່ອຍເຈົ້າທຸກຄົນເດີ ຖືວ່າເຊິ່ງກັນແລະກັນເນາະທຸກຄົນ. ຖືວ່າສາມເປົາທຸກຄົນເອົາມາ ມື້ນີ້ຊິແລ້ວບໍ່ກໍຍັງບໍ່ຮູ້ ຖືວ່າຕິດຕາມໄປນຳກັນທຸກຄົນເດີ. ຜູ້ສັກ ຜູ້ໃສ່ ທຸກຄົນ. ເດັກໆໃສ່ກໍໄດ້ທຸກຄົນນີ້ ຖືວ່າມື້ນີ້ເປັນວັນເສົາທຸກຄົນ ເຂົາເຈົ້າພັກຮຽນກໍເລີຍເອົາລູກຊາຍມາໃສ່ກ້ານຳທຸກຄົນເອີຍ. ຖືວ່າສຶກສາເພິ່ນເນາະ ໃຫ້ເພິ່ນຮູ້ວ່າ ການເຮັດໄຮ່ເຮັດສວນນີ້ມັນງ່າຍຫຼືຍາກ ກໍໃຫ້ເພິ່ນຮູ້ເນາະທຸກຄົນ. ນີ້ລະຖືວ່າໄດ້ນຳເຮັດທຸກຄົນ. ທີ່ວ່າອ້າຍເລີກໂຮງຮຽນ ຂ້າມໂຮງຮຽນມາໃສ່ກ້າເລີຍ ອ້າຍໃສ່ແບບນັ້ນມາທຸກທ້ອງ. ອ້າວ ຖືວ່າສັກກ້າແລ້ວ ແລ້ວກະສຳເລັດ ແລ້ວກະເສັດສິ້ນ ແລ້ວກະຖືວ່າດອກສະໂຄກທຸກຄົນ ເປັນອາຫານ ອາຫານງ່າຍທຸກຄົນເດ້ ອາຫານທ່ຽງທຸກຄົນ. ຖືປະມານນີ້ທຸກຄົນ ແກງໃສ່ເນື້ອ ໃສ່ຫຍັງກໍໄດ້ທຸກຄົນເລີຍ. ຖືວ່າດອກໄປສັ່ງທຸກຄົນ ດອກຜັກກູດທຸກຄົນເລີຍ. ຖືປະມານນີ້ທຸກຄົນເລີຍ ມີຂ່າມີຫຍັງຂ້າງແນ່ທຸກຄົນເລີຍ. ອ້າວ ຄລິບນີ້ກະມາເຖິງກັນນີ້ກະຈົບສ່ຳນີ້ທຸກຄົນເນາະ. ກ່ອນເຂົ້າຊົມກະຢ່າລືມເນາະ ຝາກກົດ Subscribe ກົດຕິດຕາມທຸກຄົນເລີຍ ໃຫ້ເປັນກຳລັງໃຈຂອງຊ່ອງສັນຍານລູກບ້ານນາຄືເກົ່າເໝືອນເດີມທຸກຄົນ. ກ່ອນອື່ນກໍຂໍຂອບຄຸນຂອບຄຸນສຳລັບຄລິບນີ້. ເຈີກັນຄລິບໜ້າທຸກຄົນ.